ອີກດາກໜຶ່ງ. ຖ້າລົດປູນມາເທປູນນີ້ກໍເທປູນ ເທຊີມັງ ເທໃຫ້ມັນລຽບກ່ອນ. ມື້ອື່ນນີ້ຊິໄດ້ເອົາລົດຈົກມາປັບດິນ ແລ້ວກະດຸດດິນ ປັບດິນ ຂຸດດິນອອກໜຶ່ງໃຫ້ມັນຕ່ຳລົງກວ່າພື້ນ ແລ້ວກະຊິໄດ້ເອົາຈົກໃຫ້ມັນແໜ້ນໆ ແລ້ວກະເອົາຊາຍມາໂລຍ ກະຊິໄດ້ວາງຄອນກຣີດ ແລ້ວເທຄອນກຣີດ ຊິໄດ້ເທຄອນກຣີດລານທຳ. ໂອ້ ຊ່ວງນີ້ອາຈານລິ້ນກະຫົວລ້ານຂຶ້ນ ລ້ານຂຶ້ນ ອາຈານບົວໄລກະລ້ານຂຶ້ນ ລ້ານຂຶ້ນ. ບໍ່ແມ່ນເຖົ້າໄດ໋ແມ່ອອກ ຜົມເລີ່ມປົກລົ້ນ ມັນບໍ່ມີອັນຊິຂຶ້ນ. ການສ້າງການສາກະພັດທະນາໄປເລື້ອຍໆ ອອກຕົນຍາດໂຍມກະໄດ້ມາຮ່ວມກິນຮ່ວມທານ ຕາມກຳລັງສັດ ຕາມກຳລັງສັດທາ ຕາມກຳລັງຊັບເນາະ ຕາມເຫື່ອຕາມແຮງ ສາມັກຄີກັນ. ແຕ່ວ່າເຮົາສ້າງຫຼາຍ ເຮົາພັດທະນາໄວ ຍ້ອນຄວາມສາມັກຄີນີ້ແຫຼະ ໃຊ້ຄວາມສາມັກຄີຜູ້ເລັກຜູ້ນ້ອຍ ບໍ່ໜັກຜູ້ໃດຜູ້ໜຶ່ງ ຫຼາຍຄົນຊ່ອຍກັນ. ມື້ນີ້ກໍລວບລວມໂຮງທານເບິ່ງ ໂຮງທານທີ່ຈະມາອອກໂຮງທານວັນທີ 27 ກະມີໂຮງທານໜຶ່ງລະ ເພິ່ນຊິເອົາເປັນໂຮງທານປີ້ງໄກ່ວ່າຊັ້ນ ຮ້ານຫົວຊ້າງການກະເສດ ຄອບຄົວຂອງແມ່ຈິດຕະພອນ ພົນເສນາ ທີ່ຈະມາອອກໂຮງທານປີ້ງໄກ່ 300 ໂຕ. ຫຼາຍຢູ່ຫວາອ້າຍຈົວ 300 ໂຕ? ນ້ອຍຫວາ? 300 ໂຕນີ້ຖືກຈັກກິໂລ? ຮະ? 300 ໂຕ ເພິ່ນເອົາມາປີ້ງ ໄດ້ປີ້ງເປັນ 300 ໂຕ ແລ້ວກະມີເຂົ້າໜຽວຈ້ຳແຈ່ວ ມີນ້ຳປານະມາອອກໂຮງທານ. ຫາກໍແຈ້ງມາໂຮງທານໜຶ່ງ ສ່ວນທີ່ບໍ່ທັນແຈ້ງມາກໍບໍ່ທັນໄດ້ລົງບັນທຶກ ໃຫ້ແມ່ຄຳແກ້ວເດີ ແມ່ຄຳແກ້ວລົງບັນທຶກໂຮງທານ ແຕ່ລະໂຮງທານ ສົ່ງລາຍຊື່ໃຫ້ອາຈານ. ດີແທ້ໃຫ້ສົ່ງຮູບເຈົ້າພາບມາພ້ອມ ຊິປິ່ນເປັນຮູບອອກມາຕິດໃສ່ແຕ່ລະໂຕະ ແຕ່ລະໂຕະໃຫ້. ຄືອາຈານສົ່ງລົງກຸ່ມມື້ນີ້ ຊິແຕ່ງຮູບເປັນນັ້ນໃຫ້ ແລ້ວກະໃສ່ຊື່ໃຫ້ພ້ອມ ແລ້ວກະຈົດຊື່ໄວ້ ມີເຈົ້າພາບເຈົ້າສັດທາໂຮງທານ ແລ້ວງານນະຄ່ອຍຫາຂອງທີ່ລະລຶກໃຫ້ເຂົາເຈົ້າ ເປັນທີ່ລະລຶກໃນງານຍົກຍອດເສົາຟ້າ ທີ່ລະລຶກໃນງານວາງສິລາເລີກພະເຈົ້າໃຫຍ່ແສງຄຳ. ຫາໂອກາດໄດ້ຍາກເດ້ເນາະ ການຈະສ້າງພະສ້າງເຈົ້າ ສ້າງພະພຸດທະຮູບ ຮູບເໝືອນຂອງອົງສຳມາສຳພຸດທະເຈົ້າ ໃຫ້ເປັນທີ່ກາບທີ່ໄຫວ້ທີ່ສັກກາລະບູຊາ ຫາໂອກາດໄດ້ຍາກ. ຖ້າເຮົາບໍ່ມີບຸນ ກໍຈະບໍ່ໄດ້ມາຮ່ວມກັນນະ. ຖ້າບຸນບໍ່ຮອດຍອດບໍ່ເຖິງ ກໍຊິບໍ່ໄດ້ມາຮ່ວມ, ແຕ່ຖ້າບຸນຮອດຍອດເຖິງ ກໍໄດ້ມາຮອດ ໄດ້ມາເຖິງ ໄດ້ມາຮ່ວມບຸນສ້າງພະໃຫຍ່ນຳກັນ. ອັນນີ້ກໍຂໍ ອັນນີ້ກໍສາທຸບຸນນຳແມ່ອອກຄຳພວງເດີ ມື້ນີ້ເດີ ຖວາຍຄ່າເດີນທາງທີ່ຈະໄປເອົາເຄື່ອງເອົາຂອງ. ຂໍໃຫ້ມີຄວາມສຸກຄວາມຈະເລີນ ແລະກະໂຍມພໍ່ໂຍມແມ່ເນາະ ອອກຕົນຍາດໂຍມທຸກຄົນ. ຕໍ່ໄປຊິໃຫ້ອາຈານລິນໄດ້ເສວະນາ ໄດ້ໃຫ້ໂອວາດລູກໂຈລູກເນນ ໃຫ້ໂອວາດທຳແກ່ຍາດແກ່ໂຍມ ໄດ້ທັກທາຍເດີ. ຂໍອາລາທະນານິມົນພະອາຈານຕໍ່ເຂົ້າມາ. ໂຫຼ ເຕັດ ເຕັດ ເຕັດ. ຂໍຈະເລີນພອນ. ບາງຄົນກໍບອກອາຈານ ຊ່ວງນີ້ຄືອາຈານໜ້າຄຽດໆ ວ່າຊັ້ນ. ບໍ່ຄຽດຈັ່ງໃດ? ສາລາໃກ້ແລ້ວ ນາຍຊ່າງກໍເລີ່ມຖາມເອົາເງິນນະ. ທຳນ້ຳຕົກກໍໃກ້ແລ້ວ ນາຍຊ່າງເພິ່ນກໍຖາມເອົາເງິນນະ. ປູພື້ນກໍພັດແລ້ວ ນາຍຊ່າງກໍພັດຖາມເອົາເງິນ. ວາງຖານພະເຈົ້າໃຫຍ່ແສງຄຳ ນາຍຊ່າງກໍພັດຖາມເອົາເງິນ. ອາຈານບົວໄລລ່າສຸດເມື່ອກີ້ນີ້ບອກວ່າ ຊິສັ່ງນ້ຳອີກ 2,000 ແພັກ ກໍ 52 ລ້ານ. ກໍແມ່ຄົວກໍພັດຈັ່ງໄປຖາມວ່າ ອາຈານ ອາຫານເອົາຈັກໂຕະ? ເອົາ 50 ໂຕະ. 50 ໂຕະ ໂຕະລະລ້ານຫ້າ ກະປະມານ 70 ລ້ານ ທັງຄ່າເຝີ ລວມໆມາຫາໄປລ້ານກວ່າບາດ. ກໍເລີຍບອກວ່າຊ່ວງນີ້ອາດຈະໜັກ. ໄປຈົວທີມນີ້ເດີເຮີ້ຍ ເອົານ້ຳໄປກິນເດີ. ຈົວອ້ວນກັບຈົວບອບຢ່ານັ່ງໃກ້ກັນນະ ໄປນັ່ງພຸ້ນ. ເອົາຈົວແກ້ງກືຂຶ້ນມາ. ຈົວອ້ວນລົງ ໄປແຕ່ຕົວນະ. ເຮັດໃດຊ່ວງນີ້ອາລົມບໍ່ດີຄືໜ້າຕາເດ້ນະ. ຈົວສະຫຼັບບ່ອນນັ່ງນະ ຈົວບອບນະ. ຖ້າຍັງເຫັນອີກ ຈົວບອບໃຫ້ໄປນັ່ງທາງພຸ້ນລະ ນັ່ງທາງໃກ້ຈົວສັກພຸ້ນລະ ຝ່າມືໃຫຍ່ພຸ້ນລະ. ຕ້ອງເຂົ້າມານັ່ງປຶບນະ ນັ່ງສະມາທິຖ້າ. ປິດສາຍພັດລົມເຮີ້ຍ ຊິເປີດໃຫ້ພະ ຫຼືຊິລົບກວນພະ? ໄດ້ລະ ປິດເອົາ ຮ້ອນນຳກັນໃຫ້ໝົດນະ. ອາກາດຍັງເຢັນປານນີ້. ປິດພັດລົມກໍຈະໄດ້ຍິນສຽງ. ນີ້ ພັດລົມບໍ່ແມ່ນ ເຂົາເປີດດັງໂພດ. ເປີດເບີແຮງ. ຊ່ວງນີ້ເຮົາຕ້ອງງານໄດ້ ໄອ້ຈົວໄອ້ເນນ. ຢ່າເຮັດໃຫ້ຄຽດຫຼາຍໄດ້ ຜົມມັນລ່ວງລົງລ່ວງລົງຄືອາຈານບໍ່ໄລ່. ມັນບໍ່ມີຜົມຊິຂຶ້ນລະເດ້. ແຕ່ກໍເອົາເຖາະ ສວດມົນນັ່ງສະມາທິພາວະນາ. ບ່ອນໃດກໍບ່ອນຢາກໃຫ້ໄປຊ່ວຍ. ຊ່ວງນີ້ປ້າ ຄືພະອາຈານວ່າ ລົງຕາຕະລາງໄວ້ເກືອບ 30 ວັດ. ກໍເລີຍບອກວ່າວັດບາງວັດປີໜ້າປີຮື ຂໍອີກຈັກ 3 ປີແລ້ວຈັ່ງຄ່ອຍໄປ. ຕອນນີ້ອັດຕະຫິອັດຕະໂນນາໂຖ ຕັ້ງເນື້ອຕັ້ງຕົວໃຫ້ໄດ້ສາກ່ອນ. ຈັກຊິໄປຊ່ອຍວັດໃດ ວັດໃດກໍຂໍ. ວັດນັ້ນກໍຂໍ ວັດນີ້ກໍຂໍ ກໍເລີຍບອກວ່າຕັດສິນໃຈໃຫ້ອາຈານບົວໄລໄປແທນ. ມື້ນີ້ອາຈານບົວໄລໄປປະຊຸມເປັນຈັ່ງໃດເດີ? ສຳເລັດລຸລ່ວງໄປໄດ້ດີເນາະ. ໄປປະຊຸມພະອາຈານຢູ່ວັດ ພໍຢູ່ວັດກໍຍັງພໍໄດ້ຈະຕຸປັດໄຈ ພໍອອກໄມ່ອອກມາວັດມາວາ ໄດ້ມາສວດມົນຖືສິນປະຕິບັດທຳພາວະນານະ ກໍໄດ້ມີອອກຕົນຍາດໂຍມໄດ້ມາຖວາຍຈະຕຸປັດໄຈ ມາກາບມາໄຫວ້ມາຂໍພອນ ກໍພໍໄດ້ຄ່ານ້ຳຄ່າໄຟ. ແມ່ໃຫຍ່ຄຳພວງກໍຖວາຍປັດໄຈຄ່າເປັນເຈົ້າພາບແຜ່ນປ້າຍ ເປັນເຈົ້າພາບແຜ່ນປ້າຍບູຊາທ້າວເວດສຸວັນ ສອງແຜ່ນ 12 ລ້ານ ແລ້ວກໍຖວາຍຄ່າເດີນທາງອາຈານບົວໄລອີກ 10 ລ້ານ ແລ້ວກໍຍັງຖວາຍຄ່ານ້ຳຄ່າໄຟອີກໜຶ່ງໃບຂຽວ ໜຶ່ງໃບຂຽວຄືໃບດອນລາ. ເມື່ອຄືນນີ້ປະກາດຫາເຈົ້າພາບຍອດໂຊຟາ ຍອດທີ 15 ປະກາດໄປປະກາດມາ ຊຸມພໍ່ອອກແມ່ອອກ ຄືອາຈານບໍ່ເວົ້າຕັ້ງແຕ່ວັນທີ 15 ວ່າ ເອົາເປັນຫຍັງ ພວກຂ້ານ້ອຍກໍຊິໄດ້ໄປສ່ຽງໂຊກສ່ຽງລາບ 15 ພະອາຈານກໍ ຖ້າຂ້ອຍຮູ້ ຂ້ອຍກໍຊິຍາກຫຍັງ ຊິບອກແມ່ໝີນະ ກໍເລີຍແມ່ຕຳແໜ່ງ ກໍເລີຍຮັບເປັນເຈົ້າພາບຍອດລຳດັບທີ 15 ກໍມີແມ່ລຳໄພຮ່ວມແດ່ ແລ້ວກໍແມ່ໆແດ່ ແມ່ນຸ້ຍແດ່ ກໍຮ່ວມຕໍ່ຍອດຮ່ວມບຸນນຳກັນນະ. ເຫັນວ່າແມ່ເມດຕາກໍຊິຮ່ວມນຳ ຫຼາຍຄູ່ຫຼາຍຄົນຢູ່ຮ່ວມນຳແມ່ຕຳແໜ່ງ ກໍອະນຸໂມທະນາບຸນ ພໍ່ອອກແມ່ອອກກໍຮ່ວມນຳກັນ ເປັນເຈົ້າພາບ ງານຫຼາຍງານ ງານນັ້ນງານນີ້ ຈົນຫາເງິນນຳບໍ່ທັນ ພະກໍໄດ້ ພະກໍຫາເງິນບໍ່ທັນ ສວດມົນພາວະນາກໍສວດນຳບໍ່ທັນ ແລະກໍຖາເງິນລ້ານກະປົງຍອດບໍ່ທັນແລ້ວ. ເມື່ອຄືນນີ້ກໍສວດ 108 ຈົບ ສວດ 108 ຈົບ ສວດ 1 ຊົ່ວໂມງ ສວດຄາຖາເງິນລ້ານ. ພໍສວດປຶບ ໄອ້ຈົວນ້ອຍຢາກນອນປັບ. ເຮີ້ຍ ໂກເດັ່ນມາບໍ່ເຮີ້ຍ? ໂກເດັ່ນເດ້. ຮະ? ໂອ້ ອ້ ຊິໄດ້ປະກາດຫາໂຍມພໍ່ໂຍມແມ່ຂອງໂຈໂກເດັນແຫຼະ. ກາງຄືນແລ້ວບໍ່ໄດ້ນອນນຳໂຈໂກເດັນແລ້ວເວີຍ. 11 12 ໂມງກາງຄືນຍັງບຸ້ມບັ້ມບຸ້ມບັ້ມຢູ່. ບໍ່ໄດ້ແລ້ວ ໄດ້ປະກາດຫາເດີ ໂຈໂກເດັນ ໂຈມາບວດໃໝ່. ພາໃຫ້ໝູ່ດື້ບໍ່ເອົາໃດ໋. ບາງຄົນວ່າ ເອົາ ອາຈານໄປບອກເຂົາຫຍັງ ຈົວວັດດື້ ເອົາມາບວດໃໝ່ ເຮົາກໍຕ້ອງໄດ້ບອກພໍ່ແມ່ໃຫ້ໄດ້ຮູ້ແຫຼະ. ຖ້າດື້ຫຼາຍກໍມີຫຼາຍອົງເອົາໃດ໋ເນາະ ໄປເນາະ. ນະ ກໍເລີຍປະກາດຫາໂຍມພໍ່ໂຍມແມ່. ອ້າວ ຜູ້ໃດເອົາດື້ແລ້ວປະກາດລົງ ບອກວ່າມາເບິ່ງເອົາໄດ້ລູກເຮີ້ຍ ເພາະວ່າພະອາຈານຈະເປັນເອກະພາບເລີຍ ຜູ້ໃດດື້ກໍວ່າດື້ ຜູ້ໃດບໍ່ດື້ກໍວ່າບໍ່ດື້ ຄືໂຈທັກສິນນີ້ເນາະ. ຮຽນໜັງສືເກັ່ງໆແມ່ນເນາະ ເນາະ. ກໍພໍ່ອອກແມ່ອອກເຫັນກໍຈັ່ງພູມອົກພູມໃຈກໍ. ອັນນີ້ພໍ່ອອກແມ່ອອກມາເຫັນແລ້ວ ໂອ້ຍ ຕາຍ ລູກກູປານໃດມັນຊິຫາຍດື້. ສິກເມືອເຮືອນກໍດື້ຄືເກົ່ານະ. ພາໝູ່ດື້ບໍ່ໄດ້ໃດ໋ນະ ໂຈມີໂນ່ນະ. ແລ້ວມີໂນ່ກໍດື້ຢູ່ເຮີ້ຍ. ຢ່າດື້ໃດ໋ ແມ່ຕູ້ໃສ່ເຈົ້າແຮ່ງມາຝາກ ຢ່າໃຫ້ຫຼານຂ້ານ້ອຍສິກໃດ໋. ພະອາຈານບໍ່ຮັບປະກັນແລ້ວ ຊິສິກຊິບວດ ຊິບວດຊິສິກກໍຢູ່ກັບເຈົ້າຂອງເດ້. ດື້ຫຼາຍກໍຮັບບໍ່ໄຫວ. ສາເຫດທີ່ພະອາຈານບໍ່ຢາກໃຫ້ດື້ກໍຍ້ອນຈັ່ງຊີ້ລະ. ພໍ່ອອກແມ່ອອກເພິ່ນມາວັດມາວາ ມາຖືສິນປະຕິບັດທຳ ຖ້າມາເຫັນລູກໂຈດີ້ນດາວໆປານລີງຂ້າງນີ້ເປັນຈັ່ງໃດ? ພໍ່ອອກແມ່ອອກກໍ ໂອ້ຍ ກູຊິປະຈຳວັດຢູ່ນີ້ລະ. ແຕ່ຖ້າມາເຫັນແລ້ວຈົວນ້ອຍສະຫງົບ ເປັນຈັ່ງໃດ? ພໍ່ອອກແມ່ອອກກໍ ໂອ້ ມາປະຕິບັດທຳ ມາພາວະນາ. ຢ່າດື້ໃດ໋ ຈົວຫຍັງລະ ຈົວແມບ ຮະ ໄປພຸ້ນລະວະ ນີ້ໆ ໂອ້ ນັ່ງຢູ່ຫັ້ນເດ້ເນາະ. ຢ່າດື້ເອີຍ ເອີຍ ແມ່ນ ຈະເລີກກໍຍີຍໍ ຍີຍໍ ຍີຍໍຢູ່ ແປັບໜຶ່ງຕາຂຽວມາ ແປັບໜຶ່ງຫົວໂນ່ມາ ບໍ່ເອົາເດ້ເວີຍ. ຕາຂຽວຕຳປະຕູ ຫົວໂນ່ຕົກອູ່. ບໍ່ໄຫວເດ້ເວີຍ. ນະ ຫ້າມ ບັດນີ້ຫ້າມນັ່ງອູ່ເດີ ບັດນີ້ເດີ. ຈົວໃດ ຈົວຕິ ຈົວນີ້ ຈົວດີ ນະ ກັບຜູ້ໃດອີກ? ກັບໜູຍ່າງບໍ່? ນັ່ງອູ່ ອີຍໍ ອີຍໍ ອີຍໍ. ນັ່ງອູ່ຊິຄັກກໍ ອູ່ບໍ່ມີກໍເອົາຜ້າຈີວອນໄປມັດ. ຫ້າມດື້ໄດ໋ ຢູ່ນຳກັນຫຼາຍໆຄົນນີ້ນະ. ເຮົາຕ້ອງແບບຢູ່ໃຜຢູ່ມັນ ຢ່າຢອກກັນນະ. ຢູ່ນຳກັນຫຼາຍຄົນນີ້ ຕ່າງຄົນຕ່າງຢູ່ຫ້ອງໃຜຫ້ອງມັນ ຮຽນໜັງສື ເວລາເຮັດວຽກ ເຫັນບໍ່? ຈຸໜຶ່ງຕັດຫຍ້າໝົດມື້ ຈຸໜຶ່ງອາບນ້ຳໝົດມື້ ຈຸໃດອາບນ້ຳເຮີ້ຍ? ເຈົ້າດຳ ເຈົ້າດຳ ເຈົ້າໃດອາບນ້ຳເຮີ້ຍ? ເຈົ້າບອບ ເຈົ້າບອບວະ? ນີ້ ເອົາອີກແລ້ວເດ້ ລູກຊາຍໝູ່ນະ ແມ່ໃຫຍ່ມີເອີຍ. ໄປອາບນ້ຳບໍ່ ຫຼືໄປຊັກຜ້າເຮີ້ຍ? ໂອ້ ເບິ່ງເອົານຳກັນໄດ້ຈັກອົງເຮີ້ຍ. ອາບນ້ຳຊິຄັກກໍ ຮ້ອນບໍ່ຮ້ອນ ຊຸໜຶ່ງກໍຖູສາລາ ເມື່ອຍບໍ່ເມື່ອຍ ຊຸໜຶ່ງຕັດຫຍ້າຈົນເຫື່ອຍ້ອຍ. ຢ່າໄປລົງເດ້ ນ້ຳມັນຢ້ານເດ້ ມີປີງເດ້ ນະ ນະ ປີງໃດ ລະວັງປີງ. ໂກເດັນອີກແລ້ວ. ໂອ້ ໂກເດັນມາເປັນຫົວໜ້າທີມມາຢູ່ໃສເລີຍ? ໃສລະໂກເດັນ? ໂອ້ ມື້ເຊົ້ານີ້ກໍໄປບິນທະບາດໄດ້ເນາະ ໄປບໍ່? ໂອ້ ຊົມເຊີຍລາວໄດ້ເຮີ້ຍ. ພາສາເດັກນ້ອຍລະ ຄຳເສົາ ຄຳເສົາຊິ ໂອ້ຍ ຕິດອັນດັບແລ້ວ ຄຳເສົາ ນຳເບີວັນຂອງວັດແລ້ວ ຄຳເສົາ. ມື້ຄືນກ່ອນຫັ້ນໄລ່ ເອີ້ນຈັ່ງໃດ ໄປເອົາຊົງເຊີມາສິກໄປ ຂ້ານ້ອຍມັກລະຄຳນີ້ນະ. ແລ່ນໄປຫາຊົງເຊີ ເຈີແມ່ສົມຈິດນະ ຊິສິກໄປເຮັດຫຍັງມຶງ ວ່າຊັ້ນ. ສິກໄປກໍຕິດເຫຼົ້າຕິດຢາປະແປ້ງ. ຄົນເຮົາຄູ່ມື້ເດັກນ້ອຍ ຖ້າມັນຢູ່ນຳຜ້າເຫຼືອງ ມັນບອກບໍ່ຟັງ ສິກອອກໄປກໍກິນຢາຄືເກົ່າ. ເຫັນບໍ່ ຈຸໜຶ່ງຫັ້ນ ລູກດື້ບໍ່ດື້ ເອົາມາບວດ. ພໍລູກດື້ເອົາມາບວດປຶບ ໂອ້ຍ ລູກຂ້ານ້ອຍນີ້ດື້ຂະໜາດອາຈານຢູ່ເຮືອນ. ພະອາຈານຄິດໃນໃຈ ເອີ ຄັກແທ້ ລູກດື້ບໍ່ດື້ກໍຖິ້ມເຂົ້າວັດ ພໍດີລະ ພໍສາມມື້ໜຶ່ງໄຫ້ສິກ. ໂອ້ຍ ຢູ່ບໍ່ໄດ້ອາຈານເອີຍ ຢາກສູບຢາສູບວ່າຊັ້ນ ຢາກກິນເຫຼົ້າ ຢາກໄປທ່ຽວ ອາຈານບໍ່ໃຫ້ກິນເຫຼົ້າ ອາຈານບໍ່ໃຫ້ໄປທ່ຽວ. ພະອາຈານກໍເລີຍວ່າ ເອົ້າ ຊິສິກຈັ່ງໃດ ຍັງບໍ່ທັນໄດ້ບວດຊ້ຳນີ້ນະ ພໍແຕ່ວ່າຫົ່ມຂາວຊື່ໆ. ເສັດຮຽບຮ້ອຍວ່າ ໂອ້ ຂ້ານ້ອຍບອກພໍ່ບອກແມ່ມາຮັບເອົາ ກໍເມືອດື້ຢູ່ເຮືອນເອົາ ກໍເລີຍບໍ່ໄດ້ບວດຊ້ຳ. ມັນຕ້ອງຢ່າດື້ໃດ໋ ຢູ່ນຳພະອາຈານນີ້ ໃຫ້ຈົວຄຳເສົາດື້ຜູ້ດຽວກໍພໍແລ້ວນະ ໃຫ້ຈົວຄຳເສົາກັບຈົວເດັ່ນ ຕິດອັນດັບຕອນນີ້ແມ່ນຈົວຄຳເສົາ ຈົວເດັ່ນ ໂກເດັ່ນເນາະ ມັນຊື່ຄືກັນພຸ້ນນະ ໝູ່ ເອີ ໄດ້ປ່ຽນຊື່ໜ້ອຍເນາະ ຈະໄດ້ຫາຊື່ ຫາຊື່ ປ່ຽນຊື່ ຕ້ອງຂະຫຍັນຕັດຫຍ້າໄດ໋ ຕັດຫຍ້ານຳກັນ ໄປບິນທະບາດນຳກັນ. ມື້ເຊົ້ານີ້ໄປບິນສາຍຂ້າງນອກເປັນຈັ່ງໃດ? ຮ້ອນບໍ່? ເລີ່ມຮ້ອນແລ້ວເດ້ຍາມນີ້ເນາະ. ເອີ ເຮົາກໍຊິໄດ້ ຖ້າເຂົ້າໂຮງຮຽນກໍຊິໄດ້ໄປແຕ່ເຊົ້າເດ້ ບໍ່ຊັ້ນບໍ່ທັນໂຮງຮຽນໄດ໋. ບັດນີ້ເລີ່ມເກັບເງິນຈ່າຍຄ່າໂຮງຮຽນແລ້ວໄດ໋ ບັດນີ້ ປີນີ້ເຮົາຈ່າຍເອງປີນີ້ນະ. ໄປບິນທະບາດມາໄດ້ກໍເກັບໄວ້ນະ ເກັບໄວ້ ດຽວຊິໄດ້ເລີ່ມໄປຈົດຊື່ເອົາໄດ໋. ເຫັນເຂົາແຈ້ງມາວ່າ ຖ້າຈົດຊ້າກໍເຕັມໄດ໋ ເພາະວ່າໂຮງຮຽນທີ່ພະອາຈານເພິ່ນຮັບຈຳນວນຈຳກັດ ເພາະວ່າປີນີ້ມີນັກຮຽນໄປຮຽນຫຼາຍ. ເອີ ເນຍ ເປັນໂຮງຮຽນທີ່ມີຊື່ສຽງ ເປັນໂຮງຮຽນທີ່ ຖ້າພາສາບ້ານເຮົາກໍຕິດລຳດັບ ອັນດັບ. ສະນັ້ນ ຊ່ວຍເນນເຮົາໄປຮຽນໜັງສື ເກັບເງິນໄດ໋ ຈຸປຽກເອີຍ ບໍ່ແມ່ນວ່າໄປບິນທະບາດມາໄດ້ປຶບ ມາແລ່ນເຂົ້າຮ້ານຂະໜົມ. ຖາມວ່າໄປເປັນຫຍັງຈະມັກຊື້ຂະໜົມ? ບໍ່ ກິນຂະໜົມບິນທະບາດຢ້ານບໍ່ສູງ ຕ່ຳລົງກວ່າເກົ່າ ຈຸປຽກ. ໄປບິນທະບາດກໍໂຫດໄດ໋ VIP ພຸ້ນໄດ໋ ພຸ້ນນະ ຜູ້ອື່ນປົດເກີບໝົດ ເຈົ້າຂອງໃສ່ເກີບ. ວ່າເປັນຫຍັງຈັ່ງໃສ່ເກີບ? ບໍ່ໃສ່ຈະໄດ້ ອາຈານກໍເບິ່ງວ່າຕີນຂ້ານ້ອຍເກີບກຸດແລ້ວນີ້ ໃຫ້ເບິ່ງດູເປັນຈັ່ງໃດເລີຍ ໃສ່ຢາຢູ່ຫວາ? ໄປຢຽບຫຍັງ? ຢຽບກ້ອນຫີນ. ເອີ ກັນອະນຸຍາດອະນຸໂລມໃຫ້ ອະນຸຍາດອະນຸໂລມໃຫ້. ແຕ່ໃດກໍຢ່າ ໃຫ້ໂຈນ້ອຍເຮົາຕັ້ງໃຈເດີ ແຕ່ລະອົງເດີ ຄືພະອາຈານບອກແລ້ວ 10 ໂມງ ຫຼືວ່າ 10 ໂມງເຄິ່ງນີ້ ໃຫ້ໂຈດຳປິດໄຟໝົດ. ຢ່າເຮັດເດີ ໂຈເດັ່ນເອີຍ ເອີ ໂກເດັ່ນນະເອີຍ. ເອີ ເດ້ ມານັ່ງຢູ່ຫັ້ນນີ້ ຢ່າເຮັດໄດ້ ກາງຄືນຢ່າໃຫ້ພະອາຈານໄດ້ໄປຮ້ອງອີກໄດ້ເວີຍ. ເອີ ກາງຄືນມາຍັງບໍ່ຫຼັບບໍ່ນອນ ບໍ່ໄຫວໄດ໋ ດຽວແມ່ຄົວບໍ່ໃຫ້ກິນຕົ້ມມາມ່າໄດ໋ເວີຍ ດຽວແມ່ຄົວບໍ່ເຮັດອາຫານໃຫ້ສັນໄດ໋ນະ. ເວລາເຂົາເຈົ້ານອນກໍນອນ ຢ່າພາເດັກນ້ອຍດື້ແລ້ວ ເຈົ້າຂອງໃຫຍ່ ອາຍຸຈັກປີລະ? 13 ແລ້ວເດ ເອີ ນະ ມັນຈະໄປດື້ໄດ້ບັດນີ້ນະ ດື້ແລ້ວບໍ່ໄດ້ເດ້. ແລ້ວກະຈົກກອງຄຳເດ້ ບໍ່ດື້ຕິ? ເອີ ໃຄ ຈົວທີ່ບໍ່ດື້ ຈົວໃສ່ສົ້ນເນາະ ບໍ່ດື້ເນາະ. ດື້ຢູ່ບໍ່ເຮີ້ຍ? ຮະ? ດື້ບໍ່ເຮີ້ຍ? ຮະ? ດື້ງຽບນະໝູ່ເນາະ. ບໍ່ດື້ແຕ່ກູຮູ້ດື້ວ່າຊັ້ນ. ບໍ່ດື້ ດື້ແບບງຽບໆໄດ໋ ບໍ່ເວົ້າບໍ່ປາກ. ຈັບຈົວໃດ ອ້າວ ຈົວໃດທີ່ບໍ່ດື້ຈັກໜ້ອຍລະ ມີບໍ່ເຮີ້ຍ? ຮະ? ຄຳເສົາຫວາ? ແມ່ນຢູ່ບໍ່ວະ? ເອົາ ຈົວໃດທີ່ແບບຢູ່ແມ່ເມາະແມ່ແມະ ແບບຕັ້ງໃຈຮຽນ ຈົວແມບບໍ່ ຫຼືຜູ້ໃດ? ຮະ? ຮະ? ຈົວໃດເຮີ້ຍ? ຈົວເລມອນບໍ່ ຫຼືຈົວໃດ? ຈົວສັກບໍ່? ຮະ? ຮະ? ສຸລະສັກ ເອົ້າ ຈົວດຳບໍ່? ຈົວດຳ ໂອ້ຍ ລາວຫາຍເອົາເດ້ ໄປແມ່ຕັດຫຍ້ານັ້ນນະ. ໂອ້ຍ ໃຫ້ຈົວນ້ອຍນອນກໍຈົນວ່າປານວ່າເປີດລຳໂພງໃສ່ຫູພຸ້ນລະເນາະ. ເອີ ນະ ຖ້າຈັ່ງໃດກໍຢ່າ ຮັກແພງກໍຄືເກົ່າຫັ້ນແຫຼະ ເຮົາໄດ້ຢູ່ນຳກັນ ບວດນຳກັນ ຮຽນນຳກັນ. ໃຄແດ່ຊຸດນີ້ນະ ບໍ່ດື້ປານໃດ ມີຈົວໃຫຍ່ຄຸມແດ່ ເຫັນບໍ່? ເວລາຕັດຫຍອກຕັດຫຍ້າ ເວລາເຮັດວອກເຮັດວຽກ ຍັງແຕ່ຈົວດີ ທີ່ມັກຢອກກັນ ເຈົ້າດີ ເຈົ້າແມບ ເຈົ້າມີໂນ ເຈົ້າປຽກ ແລ້ວກໍຜູ້ໃດອີກ ທີ່ເດັກນ້ອຍທີ່ແບບອາຍຸຈັກປີກໍນະ ເອີຍ ທີມແລ້ວ ສີ່ອົງນ້ອຍໆນີ້ນະ ເຈົ້າປຽກກໍດື້ນຳເຂົາຢູ່ເວີຍ ຮະ ມັນພິກຂີ້ໜູ ໂອ້ຍ ໄປດື້ແມ້ ຄວາມແບບບິນທະບາດຊິເຮັດຄືສັງລວມ. ພໍໃຫ້ພອນເສັດຮຽບຮ້ອຍ ອະພິວາທະນະສີລິສສະນິດຈັງ ເຮັດຝາບາດຕົກດັງປຽງ. ແຕ່ໃຄແລ້ວບໍ່ເຮັດຕົກກັນເນາະ ບັດນີ້ເນາະ. ພະອາຈານ ໄອ້ເອົາສະຫຼົບບາດໃຫ້ໃໝ່ ເປັນຈັ່ງໃດ ຄັກບໍ່? ຮະ? ໂອ້ ຄັກໆໆໆ ເຮັດໃດໄປບິນທະບາດຜິດສາຍ ຢ່າຕີກັນເດ້ເວີຍ. ເຈົ້າໃດລະ ຄຳເສົາກໍໄປລະ. ໂອ້ ໄປບິນທະບາດຜິດສາຍ. ໃຄແທ້ລະ ວັດເຮົາຍັງມີບ່ອນໄປບິນທະບາດສາມສີ່ສາຍ ສາມສີ່ສາຍ. ໂຈແລກໍຫ້າມດື້ເດ້ ໂຈແລນີ້ມາແຕ່ໃສລະກໍ ສະຫວັນນະເຂດ. ໝູ່ ໂຈນີ້ກໍອັນດັບໜຶ່ງລະ. ຄົນນ້ອຍໆ ຄົນດຳໆ ໃນນີ້ລະແມ່ນຈາກສະຫວັນນະເຂດນີ້ ຢອກຄົນເກັ່ງ ເອີຍ ຈ້າ ຢອກເກັ່ງບໍ່ເຮີ້ຍ ສຸດຍອດ ເພິ່ນວ່າ. ທັງຢອກທັງເວົ້າບໍ່ມ່ວນ ບໍ່ແມ່ນເວົ້າບໍ່ມ່ວນ ສຳນຽງລະວ່າຈັ່ງຊັ້ນ. ສຳນຽງປາກເຊກັບສະຫວັນກໍເອົາ ປາກເຊກໍເວົ້າວ່າປາກເຊຜູ້ໜຶ່ງແຫຼະ ສຽງສະຫວັນກໍເວົ້າວ່າສະຫວັນຜູ້ໜຶ່ງແຫຼະ. ຈັ່ງໃດກໍຢ່າໜ້ອຍເນາະ ເຮົາຢູ່ນຳກັນເນາະ ຢູ່ນຳກັນນະ ສາມັກຄີກັນໄດ້ແຕ່ລະອົງ. ສວດມົນ ສວດມົນເສັດຮຽບຮ້ອຍກໍພັກຜ່ອນ ພັກຜ່ອນເສັດຮຽບຮ້ອຍກໍໄປນັ່ງສະມາທິພາວະນາເນາະ. ເອົາໄປ ບັດນີ້ສວດມົນເນາະ. ມື້ນີ້ບໍ່ສວດຫຼາຍປານໃດ ມື້ນີ້ນະ ພໍສວດພໍປະມານປານກາງ ເພາະວ່າເມື່ອຄືນນີ້ກໍສວດຫຼາຍແລ້ວ. ດຽວພະອາຈານຊິພານັ່ງສະມາທິມື້ນີ້ນະ. ຮູ້ບໍ່ໄປນັ່ງຢູ່ໃສ? ໄປນັ່ງຢູ່ບ່ອນລານກຸຕິຂອງພະອາຈານນະ ທີ່ພະອາຈານເຮັດໃໝ່ເນາະ. ນັ່ງອ້ອມ ນັ່ງອ້ອມ ໄປສວດມົນບັດນີ້ ຕຽມພ້ອມແລ້ວເນາະ. ເອົາ ພະອາຈານບໍ່ຫັນໜ້າກໍໄດ້ ນີ້ກໍ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວ ລະມະນີ ສິກຂາ ປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາ ທິຍາມິ ສຸຣາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິ ທິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວລິຕັມໂພ ວິນຍູ ຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິ ປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິ ປັນ ໂນ ພະຄະວະໂຕ ສາວະກະສັງໂຄ ຍະທິດັນ ຈັດຕາລິ ປຸລິສະຍຸຄານິ ອັດ ຖະປຸລິ ສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາ ຫຸເນຍໂຍ ປາ ຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາຫຸງ ສະຫັດ ສະມະ ພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂກລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ມາລາທິເລກະມະພິໂຍສິຕະສຳປະຣັນຕິງ ໂຄລະປະນາລະວະກະມາຄະມະຕານະຍາຄັງ ຄັນຕິສຸທັນຕະວິທິນາ ສິຕະວາ ມຸນິນ ໂທ ຕັນ ເຕສະສາ ພະວະຕຸເຕ ໄຊຍະມັງຄະລານິ ລາຄິລິງ ກະຈະວະລັງ ອະທິອັນຕະພຸດທັນຕະວາ ກິດຈັກຂະມະສະເນວະ ສຸດາລຸນັນຕະ ເມດຕາບຸເສກະວິ ທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ໂອເຂຕະກັງ ຄະມະ ຕິຫັນຕະສຸດາລຸນັນຕະຕາວັນຕິໂຍສະນະປະທັງ ຄຸລິມາລະວັນຕັງ ອິດທິປິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ກັດຕະວານະກັດ ຕະມຸດທະລັງ ອິວະ ກັບປິນິຍາ ຈິນຈະຍະຕຸຕະວະຈະນັງ ສະນະກາຍະມາເສ ສັນເຕນະໂສມະວິ ທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ສັດຈັງວິຫາຍະ ປະຕິສັງ ຈະນະວາ ນະເກຕຸງ ວັດຕາພິໂຣພິຕະມະນັງ ອະທິອັນຕະພຸດທັງ ປັນຍາປະຕິ ປະສະລິໂຕ ສິຕະ ວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ຈັດ ນັນໂທປະນັນຕະປຸດສະກັງ ວິພຸທັງ ມະຫິດທິງ ປຸດເຕນະເຖລະປຸດສະເກນະ ສຸທັດຖະຫັດໂທ ປະເທສະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ພະວະຕຸເຕ ໄຊຍະມັງຄະລານິ ທຸກຂາຕິດຖິປຸດສະເກນະ ສຸທັດຖະຫັດ ທັງ visuddhi sotthi me sipakā pidānaṃ ñāṇakatena vidhinā jitavā munindo tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Namo me buddhatejasā ratanattayadhammikā tejapasiddhi pasīdevā nārāyaparamesurā siddhibrahmā ca indā ca catulokā gambhīrakkhakā samuddā bhūtuṅgaṅgā ca sabrahmajayapasiddhi bhavantu te. Jaya jaya dharaṇi dharaṇī udadhi udadhī nadi nadī jaya jaya gaganalatanalanisai nirayasai senamerurājabalanarajī jaya jaya gambhīrasombhī nāgendanāgī pisācabhūtakālī jaya jaya dunnimittarogī jaya jaya siṅgīsudādānamukhajā jaya jaya varuṇṇamukhayātrā jaya jaya campādināgakulagantho jaya jaya gajjabalathuro sukarabhujaṅga sīhābhikkadīpā jaya jaya varuṇṇamukhayātrā jita jita senārī naradī jaya jaya sukhā sukhā jīvī jaya jaya dharaṇītale sadā sujayyā jaya jaya dharaṇī santi sadā jaya jaya maṅkarājaraññā bhavagge jaya jaya varuṇṇayakkhe jaya jaya rakkhase surabhujatejā jaya jaya brahmendagaṇā jaya jaya rājādhirājasājjaya jaya jaya paṭhaviṃ sabbaṃ jaya jaya arahantā paccekabuddhasāvaṃ jaya jaya mahesuro haro harindevā jaya jaya brahmā surakkho jaya jaya nāgo viruḷhako virūpakkho candimā ravi indo ca venateyyo ca kuvero varuṇopi ca aggi vāyo ca pājuṇho kumāro dhataraṭṭhako aṭṭhārasa mahādevā siddhitāpasa-ādayo isino sāvakā sabbe jaya rāmo bhavantu te. Jaya dhammo ca saṅgho ca dasapālo ca jayakaṃ etena jayatejena jayasotthī bhavantu te. Etena buddhatejena hotu te jayamaṅgalaṃ. Jayopi buddhassa sirīmato ayaṃ mārassa ca pāpimato parājayo ugghosayaṃ bodhimaṇḍe pamoditā jaya tadā brahmagaṇā mahesino. Jayopi buddhassa sirīmato ayaṃ mārassa ca pāpimato parājayo ugghosayaṃ bodhimaṇḍe pamoditā jaya tadā indagaṇā mahesino. Jayopi buddhassa sirīmato ayaṃ mārassa ca pāpimato parājayo ugghosayaṃ bodhimaṇḍe pamoditā jaya tadā ວະກະນາມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ສະພາພິມາໂຕ ປະລາຊະໂຍ ອຸໂຄຊະຍັງ ໂພທິມັນຕິງ ປະໂມທິຕາ ຊະ ຍັນຕະນາ ສຸປັນນະກະນາມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ສະພາພິມາໂຕ ປະລາຊະໂຍ ອຸໂຄຊະຍັງ ໂພທິມັນຕິງ ປະໂມທິຕາ ຊະຍັນຕະນາ ສຸປັນນະກະນາມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ສະພາພິມາໂຕ ປະລາຊະໂຍ ອຸໂຄຊະຍັງ ໂພທິມັນຕິງ ປະໂມທິຕາ ຊະຍັນຕະນາ ນາມະກະນາມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ສະພາພິມາໂຕ ປະລາຊະໂຍ ອຸໂຄຊະຍັງ ໂພທິມັນຕິງ ປະໂມທິຕາ ຊະຍັນຕະນາ ສະພະມະເຫສິໂນ ຊະຍັນໂຕ ໂພທິຍາ ມູເລ ສາກະຍານັງ ນັນທິວະທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິໂພ ຄະເລ ອະພິເສ ເກ ສະພະພຸດທານັງ ອາຄະປັດໂຕ ປະໂມທະຕິ ສຸນາຄະຕັງ ສຸມັງຄະລັງ ສຸປະພາຕັງ ສຸໂຫຕິຕັງ ສຸຂະໂນ ສຸມຸໂຕ ຈະ ສຸຍິດທັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຕ ປະທັກຂິເນ ເຕ ອັດຕະລັດຖາ ສຸຂິຕາ ວິລຸນນາ ພຸດທະສາສະເນ ອະໂຣຄາ ສຸຂິຕາ ໂຫນທາ ສະຫະ ສັບເພຫິ ຍາຕິພິ ສຸນັນຕຸ ບຸດໂທ ເຍ ເທວາ ອັດສະມິງ ຖາເນ ດີຄາຍຸກາ ສະທາ ໂຫນຕຸ ສຸຂິຕາ ໂຫນຕຸ ສັບພະທາ ລາຄັນຕຸ ສັບພະສັດຕານັງ ລາຄັນຕຸ ສິນະສານັງ ຍາກາຈິປະທະວາ ເຕສັງ ສັບເພ ປຸເຣນຕຸ ມະໂນລະທາ ຍຸດທະກາເລ ປະວັດສັນຕຸ ວາສະວາສະວະລາຄະໂລຄາ ຈຸປັດທະວາ ເຕສັງ ນິວາເຣນຕຸ ຈະ ສັບພະທາ ກາຍະ ສຸຂັງ ຈິດຕິສຸຂັງ ອະລະຫັນຕຸ ຍະຖາ ລະຫັງ ສຳປະຈິດສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕປະໂອ ອະຕິພຸດທະມະຫາພຸດທະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ປຸລະສະມະນິມາມະ ປຸລະສະ ສຳປະຕິສາມິ ເປັງເປັງ ປາປາ ອາອາ ລືລື ສຳປະຕິສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕປະໂອ ອະຕິພຸດທະມະຫາພຸດທະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສະມະນິມາມະ ພຸດທະສະ ສະວະໂຫ ສຳປະຕິສາມິ ເປັງເປັງ ປາປາ ອາອາ ລືລື ສຳປະຕິສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕປະໂອ ອະຕິພຸດທະມະຫາພຸດທະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະອິຕິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂອ ສາປະຕິສາມິ ເປັງເປັງ ປາປາ ອາອາ ສາປະຕິສາມິ ນາທັດສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ຕິພຸດທະມະຫາໂຫ ນະໂມພຸດທາຍະ ວິລະທະໂຍ ວິລະໂກນະຍະ ວິລະຫິງສາ ວິລະ ວິລະທາສາ ວິລະອິຕິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂອ ສາປະຕິສາມິ ເປັງເປັງ ປາປາ ອາອາ ລືລື ສາປະຕິສາມິ ນາທັດສີໂມ ພົມມາ ຈະມະຫາເທວາ ສັບເພ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິພຸດທະມະຫາໂຫ ນະໂມພຸດທາຍະ ວິລະທະໂຍ ວິລະໂກນະຍະ ວິລະຫິງສາ ວິລະ ວິລະທາສາ ວິລະອິຕິໂຍ ພຸດທັດສະ ມະຕິມະມະ ພຸດທັດສະ ສະວະໂອ ສາປະຕິສາມິ ເປັງເປັງ ປາປາ ອາອາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສ ທຳ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສ ທຳ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສ ທຳ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສ ທຳ ພຸດທະປີຕິ ອິ ອິຕິປິໂສ ໂຍ ມະລາຊາໂນ ທະເວສສຸວັນໂນ ມະລານັງ ອະລະຫັງ ສຸຂະໂຕ ນະໂມພຸດທາຍະ ອິຕິປິໂສ ໂຍ ມະລາຊາໂນ ທະເວສສຸວັນໂນ ມະລານັງ ສຸຂັງ ອະລະຫັງ ສຸຂະໂຕ ນະໂມພຸດທາຍະ ອິຕິ ປິໂສ ໂຍ ມະລາຊາໂນ ທະເວສສຸວັນໂນ ມະລານັງ ສຸຂັງ ອະລະຫັງ ສຸຂະໂຕ ນະໂມພຸດທາຍະ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງດຳແສນສິລິ ຈັນທະນາຄະລາດ ວິສຸດທິເທວາ ປູເຈມິ ເມດຕັນ ລະໂພ ປິໂຍ ນາຄະກັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງດຳແສນສິລິ ຈັນທະນາຄະລາດ ວິສຸດທິເທວາ ປູເຈມິ ເມດຕັນຈະ ມະຫາລະໂພ ປິໂຍ ນາຄະກັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງດຳແສນສິລິ ຈັນທະນາຄະລາດ ວິສຸດທິເທວາ ປູເຈມິ ເມດຕັນຈະ ມະຫາລະໂພ ປິໂຍ ນາຄະກັນທະປະລິດຕັງ ຂ້າພະເຈົ້າລະລຶກເຖິງຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ຄູບາອາຈານ, ຈົ່ງມາດົນບັນດານໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ພຸດໂທ ພຸດໂທ. ລຳດັບຕໍ່ໄປ ຕັ້ງຈິດຕັ້ງໃຈນັ່ງສະມາທິ. ຕັ້ງກາຍໃຫ້ຕົງໆ, ຫາຍໃຈເຂົ້າເລິກໆ, ເຮັດຈິດເຮັດໃຈໃຫ້ເບົາໆລົງ. ມີເລື່ອງມີລາວຫຍັງກໍປ່ອຍວາງກ່ອນ. ຝຶກເອົາບຸນ, ຝຶກເອົາບາລະມີ, ຝຶກເອົາກຸສົນ. ຝຶກຈິດຝຶກໃຈໃຫ້ເປັນບຸນ ໃຫ້ເປັນກຸສົນ. ຂຶ້ນຊື່ວ່າບຸນ ຂຶ້ນຊື່ວ່າບາລະມີນີ້ ຜູ້ໃດເຮັດ ຜູ້ນັ້ນກໍໄດ້, ຜູ້ໃດທຳ ຜູ້ນັ້ນກໍມີນະ. ຢ່າງລູກໂຈລູກເນນ ພະສົງອົງເນນພາຍໃນວັດ, ຖ້າອົງໃດຕັ້ງຈິດຕັ້ງໃຈ ຕື່ນແຕ່ເຊົ້າຂຶ້ນມາ ມານັ່ງສະມາທິ, ມາສວດມົນ, ມາພາວະນາ, ເວລາໄປບິນທະບາດ ສັງເກດເບິ່ງ ໄດ້ຫຼາຍກວ່າໝູ່. ອົງໃດບໍ່ສວດມົນ, ອົງໃດບໍ່ພາວະນາ, ອົງໃດບໍ່ສັງລວມ, ເຜີໆເຂົາຮອດບໍ່ໃຊ້ຫັ້ນນະ. ພໍ່ອອກແມ່ອອກເພິ່ນໃສ່ບາດ ເພິ່ນກໍຢາກໄດ້ບຸນ, ເພິ່ນອຸທິດບຸນກຸສົນໃຫ້ເຈົ້າກຳນາຍເວນນະ, ເພິ່ນອຸທິດບຸນກຸສົນໃຫ້ຜູ້ທີ່ລົ້ມຫາຍຕາຍຈາກໄປ, ເ ຫັນບໍ່ ເພິ່ນຢາດນ້ຳ ເວລາເຮົາ ສຸຂີ ທີຄາຍຸໂກ ທຸກຂັບປັດຕາ ເພິ່ນກໍຢາດນ້ຳ. ຍັດຖາໃຫ້ຜີ ສັບຜີໃຫ້ຄົນ ຢາດນ້ຳອຸທິດບຸນກຸສົນຫາເຂົາເຈົ້າ. ຄົນໃນຄອບຄົວກໍຊິຢູ່ເຢັນເປັນສຸກນະ ຄົນໃນຄອບຄົວກໍຢູ່ເຢັນເປັນສຸກ. ເພາະວ່າຫຍັງ? ເພາະວ່າອານຸພາບແຫ່ງບຸນ ອານຸພາບແຫ່ງບາລະມີ ອານຸພາບແຫ່ງພະພຸດທະເຈົ້າ ກຳຈັດປັດເປົ່າໂລກໄພອັນຕະລາຍ. ຢ່າງພໍ່ອອກແມ່ອອກເພິ່ນຕັ້ງຈິດຕັ້ງໃຈໃສ່ບາດອຸທິດບຸນກຸສົນໃຫ້ເຈົ້າຖິ່ນເຈົ້າຖານ ເຈົ້າອາລັກຮັກສາ ເຈົ້າເຮືອນເຈົ້າຊານ. ບາງຄົນນີ້ ໂອ້ຍ ເຈັບອອດໆແອດໆ ເຈັບແຂ້ງເຈັບຂາ ເຈັບຫຼັງເຈັບແອວ ມາໃສ່ບາດແລ້ວອຸທິດບຸນກຸສົນຫາ ຫາຍນະ. ຍ້ອນວ່າບຸນ ຍ້ອນວ່າບາລະມີ. ບາງຄົນນີ້ ໂອ້ຍ ເຈົ້າເຮືອນເຈົ້າຊານ ເຈົ້າດິນເຈົ້າດອນ ເຈົ້າຕອນເຈົ້າຫຍ້າ ອຸທິດບຸນກຸສົນໃຫ້ເພິ່ນຕະຫຼອດ. ຖ້າພາສາບ້ານເຮົາເນາະ ກໍຄືແບບວ່າ ເຈົ້າອາລັກຮັກສາເຮືອນຊານບ້ານຊ່ອງເຮົາ ເພິ່ນມີບຸນມີກຸສົນ ມີລິດມີເດດ ເພິ່ນກໍປົກປັກຮັກສາເຮົາ. ແຕ່ຖ້າເຈົ້າເຮືອນເຈົ້າຊານ ເຈົ້າດິນເຈົ້າດອນ ເຈົ້າຕອນເຈົ້າຫຍ້າ ບໍ່ມີລິດ ບໍ່ມີເດດ ບໍ່ມີບຸນ ບໍ່ມີກຸສົນ ບໍ່ມີບຸນ ບໍ່ມີບາລະມີ ເພິ່ນກໍປົກປັກຮັກສາເຮົາບໍ່ໄດ້. ກໍປຽບສະເໝີເໝືອນຄົນນີ້ລະ ພໍ່ແມ່ຢູ່ໃນເຮືອນໃນຊານ ເວລາເຈັບເປັນເອັນອຸ່ນ ລູກເຕົ້າເຫັນແລ້ວເປັນຈັ່ງໃດ? ຢາກຍື່ນມືເຂົ້າມາຊ່ອຍ. ຖ້າມີເງິນມີຄຳ ມີບຸນມີບາລະມີ ກໍສາມາດຊ່ອຍໄດ້ ແຕ່ຖ້າບໍ່ມີເງິນ ບໍ່ມີຄຳ ບໍ່ມີບຸນ ບໍ່ມີບາລະມີ ກໍໄດ້ແຕ່ຢືນເບິ່ງ. ອັນນີ້ອຸປະມາສັນໃດກໍສັນນັ້ນ. ຢ່າງລູກໂຈລູກເນນໄປບິນທະບາດ ໂປດອອກຕົນຍາດໂຍມນະ ເຮົາກໍໄດ້ອານິສົງຜົນບຸນ ໄດ້ເຂົ້າມາສັນ ພໍ່ອອກແມ່ອອກເພິ່ນກໍໄດ້ເຮັດກິດຈະວັດ ຕື່ນດຶກລຸກເຊົ້າ ໜຶ້ງເຂົ້າເປົ່າໄຟ ຕຽມຫຸງອາຫານມາຖວາຍລູກໂຈລູກເນນ ພະສົງອົງເນນພາຍໃນວັດ. ບັດນີ້ເວົ້າເລື່ອງແນວຢູ່ແນວກິນເນາະ ຢ່າງມື້ວັນທີ 27 ເດືອນ 8 ເນາະ 27 ເດືອນ 8 2026 ວັດເຮົາມີງານບຸນໃຫຍ່ ຈັກສ່ຳໃດຫຍັງສ່ຳໃຫຍ່ ກໍເບິ່ງສັງເກດເບິ່ງເຕັນ ອາຈານບົວໄລສັ່ງມາ ສັ່ງມາ ອາຈານບົວໄລບອກວ່າຄົນສັ່ງໄວ້ມາປະມານ 5,000 ຄົນ ສາມາດນັ່ງໄດ້. ພະອາຈານກໍເລີຍວ່າ ໄດ້ເທົ່າໃດກໍເອົາເທົ່ານັ້ນ ເພາະວ່າເຮົາຈັດຖືກມື້ວັນພະຫັດ ຍາດໂຍມກໍຄືຊິບໍ່ມາຫຼາຍປານໃດດອກ. ອາຈານບົວໄລກໍເລີຍວ່າ ເອົາເຜື່ອໄວ້ ເຜື່ອໄວ້ ອຳນວຍຄວາມສະດວກໃຫ້ພໍ່ອອກແມ່ອອກ ຜູ້ໄປຜູ້ມາ ຜູ້ເຈົ້າພາບ ຜູ້ເຈົ້າສັດທາ ເພິ່ນໄດ້ເປັນເຈົ້າພາບເຈົ້າສັດທາ ເພິ່ນກໍຢາກມາເບິ່ງມາເຫັນ ບາດນີ້ ເອົ້າ ອ້າວ ບໍ່ຢາກເບິ່ງ ບໍ່ຢາກເບິ່ງ ບໍ່ຢາກເຫັນຈັ່ງໃດ ເງິນໄດ້ກິນໄດ້ຕານ ຍົກໃສ່ເກົ້າເຕົ້າໃສ່ຫົວ ເພິ່ນກໍຢາກມາເບິ່ງວ່າ ໂອ້ ນີ້ໆໆ ປັດຈຸປັດໄຈມາ ເປັນເຈົ້າພາບ ເປັນເຈົ້າສັດທາ ໄດ້ຮ່ວມໂອໂປໂມທະນາ ສາທຸບຸນ ນີ້ເປັນບຸນເປັນບາລະມີ. ບັດນີ້ແຂກຄົນອອກຕົນຍາດໂຍມໄດ້ມາຫຼາຍ ເຮົາກໍເປັນຫ່ວງເລື່ອງແນວຢູ່ແນວກິນບາດນີ້ ເອົ້າ ເປັນຫ່ວງແນວຢູ່ແນວກິນ. ພະອາຈານກໍຢາກຈະຂໍແຜ່ຜາຍຍາດສັດທາໂຮງທານເນາະ ໂຮງທານຢ້ານບໍ່ທົ່ວບໍ່ເຖິງ ກໍຂໍແຈ້ງຂ່າວເປົ່າເຕືອນເດີ ສາຍບຸນສາຍຍາຕິທຳ ໄດ້ເຫັນຂ່າວ ໄດ້ຟັງຂ່າວ ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາ ອອກໂຮງທອກໂຮງທານ ມາຮ່ວມໂອໂປໂມທະນາ ສ້າງສາພັດທະນາວັດວາຊ່ອຍກັນ. ອັນນີ້ຄືງານໃຫຍ່ເດ້ ໜ້າຈະເປັນງານໃຫຍ່ ເພາະວ່າຫຍັງ ວາງສີລາເລີກ ທອດຜ້າປ່າ ຍົກຍອດສໍຟ້າ ແມ່ນຈັດໃນມື້ດຽວ. ຫຼາຍຄູ່ຫຼາຍຄົນໄດ້ໄປຫຼາຍໆວັດ ກໍຈະເຫັນວ່າ ວັດນັ້ນວັດນີ້ຈັດງານຜ້າປ່າ ກໍມີສະເພາະຜ້າປ່າ ງານກະຖິນກໍສະເພາະງານກະຖິນ ແຕ່ຂອງເຮົານີ້ພິເສດເນາະ ມີທັງຜ້າປ່າ ມີທັງຍົກຍອດສໍຟ້າ ມີທັງວາງສີລາເລີກ ຄືຈັດມື້ດຽວເລີຍ. ຈັດມື້ດຽວ ຈະບໍ່ໄດ້ເສຍເວລາ ພໍ່ອອກແມ່ອອກ ພໍ່ອອກແມ່ອອກເພິ່ນກະຕິດທຸລະການເງິນການງານ ເອົາມື້ດຽວແລ້ວລະ ຈັດມື້ດຽວໃຫ້ງ່າຍ ຈັດຕອນເຊົ້າມື້ດຽວໃຫ້ລຽບຮ້ອຍ. ມັນອາດຈະຊຸນລະມຸນໜ້ອຍໜຶ່ງ ເພາະວ່າຜູ້ໃດກໍຢາກເຂົ້າ ຜູ້ໃດກໍຢາກອອກ ຜູ້ໃດກໍຢາກໄປຢາກມາ ແຕ່ໃຫ້ມັນຊຸນລະມຸນແປັບດຽວ ດີກວ່າມັນຍືດໄປເປັນສີ່ຫ້າມື້. ພະອາຈານກໍເລີຍວ່າ ເອົາ ເສຍເວລາໜ້ອຍໜຶ່ງ. ເພາະສະນັ້ນແລ້ວກໍຂໍແຈ້ງຂ່າວປ່າວເຕືອນ ຕອນນີ້ເຫັນວ່າມີເຈົ້າພາບໂຮງທານຂອງແມ່ອອກຫຍັງແລ້ວ ອາຈານບົວໄລ ແມ່ອອກຈິດຕະພອນ ພົນເສນາ ແລ້ວກໍເຫັນບອກວ່າຄະນະຂອງເຮຍຄູນແດ່ ດຽວຝາກອາຈານບົວໄລຈົດຊື່ໄວ້ ໂຮງທານແຕ່ລະໂຮງທານ ໂຮງທານ. ມື້ນັ້ນໄອ້ຈົວໄອ້ເນນກໍຊິແບ່ງໜ້າທີ່ໄດ໋ ແບ່ງໜ້າທີ່ຮັບຜິດຊອບ ແບ່ງໜ້າທີ່ຮັບຜິດຊອບ. ໄອ້ຈົວຕອນເຊົ້າມາປຶບ ເອົາບາດລົງມາຕັ້ງ ບໍ່ແມ່ນໄດ້ຂະໜົມແລ້ວເສັດຮຽບຮ້ອຍ ຂຶ້ນໄປນັບຂະໜົມຢູ່ ບໍ່ສົນນຳຄູບາອາຈານນະ. ໂອ້ຍ ກູໄດ້ຂະໜົມຫຼາຍເວີຍມື້ນີ້ເວີຍ ບໍ່ສົນລະ ນັບຂະໜົມນັບເງິນກ່ອນ ຢ້ານຈົວຄຳສາວລັກ. ຂະໜົມກັບບົງກັບບາດໃສ່ໄວ້ໃນຫ້ອງໄວ້ເສັດຮຽບຮ້ອຍ ໄປຄຸມຜ້າງາມໆ ມາຕ້ອນຮັບຄູບາອາຈານ. ໂອ້ ມື້ນີ້ໄດ້ຂະໜົມຫຼາຍແທ້ວ່າ ບໍ່ແມ່ນວ່າຂຶ້ນໄປຮອບລະນັບຂະໜົມ ຂະໜົມແອລເຊ ຂະໜົມຫວານ ເຂົ້າຕົ້ມ ຂະໜົມ ນັບໄປນັບມາ ບໍ່ໄດ້ໃດ໋. ມັນຕ້ອງໄດ້ເຮັດວຽກນຳກັນ ເອົາຂຶ້ນໄປວາງໄວ້ເສັດຮຽບຮ້ອຍ ລົງມາຂົນ. ບາງອົງຢ່າງໂຈໂຕ້ ເຈັບຂາ ເຮັດຫຍັງບໍ່ໄດ້ກໍນັ່ງເບິ່ງ ຢ່າງນ້ອຍກໍນັ່ງເບິ່ງ. ຢ່າງໂຈໂອເລ່ ຈັດດອກໄມ້ຊ່ອຍອາຈານບຸນຫຼາຍ ຢ່າງຈົວໃຫຍ່ເຮົາ ຍົກໂຕະຍົກຕັ່ງ ດີແຕ່ວ່າຈົວໃຫຍ່ເຮົາຫຼາຍປີນີ້ ເຈັດແປດອົງ. ຢ່າງຈົວນ້ອຍ ຈົວນ້ອຍກໍຕາມພາສາເດັກນ້ອຍຫັ້ນເນາະ ຂໍຢ່າງດຽວ ຢ່າແລ່ນ ຢ່າແລ່ນຊ້າຍ ຢ່າແລ່ນຂວາ ນັ່ງເມາະໆແມະໆ ເບິ່ງອັນໃດເສີບນ້ຳເສີບໃຫ້ຄູບາອາຈານ ເຮົາຕ້ອງໄດ້ວາງແຜນກັນເນີນໆ. ສ່ວນໄອ້ຈົວນ້ອຍເຜົ່າມົ້ງເຮົາ ຢ້ານບໍ່ຮູ້ພາສາລາວ ກະຢູ່ນຳໄອ້ຈົວໃຫຍ່ ຢ້ານບໍ່ແມ່ນເວລາພໍ່ອອກແມ່ອອກວ່າ ຢ່າດື້ເດີ ກະໃຫ້ຮູ້ ເວລາຄູບາອາຈານວ່າ ຈົວນ້ອຍໄປເອົານ້ຳສົ້ມມາໂນ ຢ່າຟາດເດີ ເອົານ້ຳຊວມ ບໍ່ໄປເອົາກາແຟມາໂນ ໄປເອົາອັນອື່ນມາແລ້ວລະ ຈົວນ້ອຍ. ເພາະສະນັ້ນແຫຼະ ແຕ່ມື້ນີ້ກໍອະນຸໂມທະນາບຸນນຳແມ່ອອກ ຢູ່ຕ່າງປະເທດເນາະ ອັນນີ້ກໍເປັນຄົນເຜົ່າມົ້ງ ເປັນຄົນເຜົ່າມົ້ງ ບອກວ່າໄດ້ຂ່າວອາຈານວ່າຊັ້ນ ແມ່ອອກຢູ່ SA ຢູ່ຕ່າງປະເທດເນາະ ຊື່ວ່ານາງສະກຸນ ສະກຸນລີ ລີເຢວື ລີເຢວືນີ້ເປັນເຈົ້າພາບເສົາໜຶ່ງຕົ້ນ ຂະໜາດໄອ້ນ້ອງເຜົ່າມົ້ງໄດ໋ນີ້ນະ ຍັງມີຈິດສັດທາ ບອກວ່າຂໍເປັນເຈົ້າພາບເສົາໜຶ່ງຕົ້ນເດີອາຈານ ຂ້ານ້ອຍກໍມື້ວັນທີ 27 ຊິໃຫ້ຍາດຕິພີ່ນ້ອງເອົາປັດຈຸປັດໄຈມາຖວາຍອາຈານ 50,000 ບາດ ອາຈານຮັບບໍ່? ພະອາຈານກໍເລີຍບອກວ່າ ໂອ້ຍ ຊິປະຕິເສດກໍປະຕິເສດບໍ່ໄດ້ເດ້ ເງິນເຜົ່າມົ້ງກໍເປັນປັດໄຈຄືກັນເດ້ ຮັບ. ກໍເລີຍແມ່ອອກລີຊະເນາະ ແມ່ອອກສະກຸນລີເຢວື ອ່ານຊື່ໃຫ້ຖືກນະ ບໍ່ຊື່ ຖ້າອ່ານຊື່ບໍ່ຖືກ ດຽວກໍປ່ຽນໃຈແລ້ວລະ. ເພາະສະນັ້ນແລ້ວກໍອະນຸໂມທະນາບຸນນຳເນາະ ເຈົ້າພາບເຈົ້າສັດທາ ແລ້ວກໍຍັງມີແມ່ອອກບຸນໂພທິທັດບໍ ຫຍັງນີ້ລະ ມັນຊື່ພາສາອັງກິດ ພະອາຈານກໍອ່ານບໍ່ເກັ່ງ. ຕອນນີ້ມີເຈົ້າພາບມາຮ່ວມເປັນເຈົ້າພາບເສົາກໍສອງສາມຕົ້ນແລ້ວເນາະ. ບາງກ່ອນ ພະອາຈານຊິເຊັກເບິ່ງກ່ອນ ເຊັກເບິ່ງກ່ອນວ່າ ໂອ້ຍ ຜູ້ນັ້ນຜູ້ນີ້ ຜູ້ນີ້ຜູ້ນັ້ນ ໄດ້ຮ່ວມນຳກັນເປັນເຈົ້າພາບເສົາ. ບາງຄົນກໍຖາມ ເສົາຕົ້ນເທົ່າໃດອາຈານ? ເສົາຕົ້ນລະ 50,000 ບາດນະ ຕົ້ນລະ 50,000 ບາດ. ຕອນນີ້ມີໂຍມແມ່ວັນແສງ ແມ່ເມດຕາ ແມ່ບຸນມີ ແມ່ແກ້ວດວງໃຈ ແມ່ແມວ ແມ່ໂມ ແມ່ອອກບຸນໂພ ແມ່ອອກບຸນໂພທິລັກບໍນະ ໂພທິທັດ ແລ້ວກະແມ່ອອກສະກຸນ ຊຶ່ງເປັນອ້າຍນ້ອງເຜົ່າມົ້ງເຮົາ. ແລ້ວກໍຊິໄດ້ແຈ້ງຂ່າວປ່າວເຕືອນໄປເລື້ອຍໆ ເພື່ອຜູ້ມີຈິດສັດທາ. ຍັງມີແມ່ອອກໜຶ່ງເນາະ ຍັງຢູ່ຕ່າງປະເທດຄືກັນ ອັນນັ້ນ ບອກວ່າວັນທີ 20 ຊິໄດ້ມາຖວາຍປັດໄຈເປັນເຈົ້າພາບອີກຕົນໜຶ່ງ. ສາຄືອົດ ໝົດຄືຈົບ. ບາງຄົນວ່າ ໂອ້ຍ ຂ້ານ້ອຍຖ້າມີໂຊກກ່ອນເດີ ຂ້ານ້ອຍນີ້ຖ້າມີໂຊກມີລາບກ່ອນ ຖ້າຂາຍດິນດອນຕອນຫຍ້າ ຖ້າຂາຍທີ່ຂາຍທາງ ຖ້າມີໂຊກມີລາບກ່ອນ. ພະອາຈານວ່າ ຖ້າກໍໄດ້ ແຕ່ຖ້າຫຼາຍນີ້ຢ້ານແມ່ນອົງໃໝ່ເດ້ ອົງຕໍ່ໄປ ເພາະວ່າອະນາຄົດຂ້າງໜ້າກໍຊິສ້າງພະເຈົ້າໃຫຍ່ຢູ່ທາງດ້ານນັ້ນ ແຕ່ກໍຄ່ອຍເຮັດຄ່ອຍເປັນຄ່ອຍໄປ. ຖ້າແລ້ວສາລາຫຼັງນີ້ ແລ້ວຖ້ຳນ້ຳຕົກ ແລ້ວພະພຸດທະຮູບ ແລ້ວປະຕູໂຂງ ວ່າພະອາຈານຊິໄດ້ໄປພາວະນາຄັກໆຈັກບາດນີ້ລະ. ແຕ່ຊ່ວງນີ້ໄປໃສບໍ່ໄດ້ ເພາະວ່າຫຍັງ? ເພາະວ່າຍັງມີພາລະ ສາລາຫຼັງນີ້ອີກປະມານ 3 ລ້ານ ອີກປະມານ 3 ລ້ານບາດ ຄືສຳເລັດ. ຖ້ຳນ້ຳຕົກອີກປະມານ 2 ລ້ານ 5 ສຳເລັດ. ເປັນເທົ່າໃດລະ? 2 ລ້ານບວກ ເປັນ 5 ລ້ານ 5. ພະພຸດທະຮູບປະມານ 3 ລ້ານ ເປັນ 8 ລ້ານ ເປັນ 8 ລ້ານ. ປະຕູໂຂງອີກປະມານ 5 ລ້ານ ເປັນ 12 13 ລ້ານ. ພະອາຈານກໍເລີຍວ່າ ໂອ້ ບໍ່ຍາກດອກ ບໍ່ຍາກດອກ ເງິນຊ້ຳ 12 13 ລ້ານ ບໍ່ຍາກດອກ ເພາະວ່າຕອນນີ້ນະ ເລີ່ມໄດ້ 2 ລ້ານແລ້ວ. ລ້ານຂອງພະອາຈານລ້ານໜຶ່ງ ລ້ານອາຈານບົວໄລລ້ານໜຶ່ງ ລ້ານພໍ່ອອກຟອງລ້ານໜຶ່ງ ໂອ້ 3-4 ລ້ານແລ້ວ. ໄອ້ຈົວເຮົາກໍລ້ານແລ້ວເດ້ນີ້ນະ. ຈັ່ງໃດກໍຢ່າ ສວດມົນພາວະນາ ເກັບສິບເກັບຫ້າຫາຊ່ວຍກັນ ປັດຈຸປັດໄຈ ພໍ່ອອກແມ່ອອກເພິ່ນໄດ້ກິນໄດ້ທານ ໄດ້ສ້າງໄດ້ສາ ເຮົາກໍຊື້ເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ້ຊີມັງມາຈ່າຍໃຫ້ນາຍຊົງນາຍຊ່າງ. ນາຍຊ່າງເພິ່ນກໍມາຊ່ອຍເຮົາ ເຮົາກໍຕ້ອງຊ່ອຍນາຍຊ່າງ. ບາງຄົນຖາມວ່າ ອາຈານ ອາຈານ ຖ້າຂ້ານ້ອຍເປັນຊ່າງນີ້ ຂ້ານ້ອຍມາເຮັດໃຫ້ຟຣີ. ພະອາຈານຄິດໃນໃຈ ເອີ ກໍຍ້ອນມຶງບໍ່ໄດ້ເປັນຊ່າງຫັ້ນແຫຼະ ມຶງຈັ່ງເວົ້າແນວນີ້ໄດ້. ຖ້າເປັນຊ່າງກໍຕ້ອງລ້ຽງລູກລ້ຽງຜົວລ້ຽງເມຍລ້ຽງຄອບລ້ຽງຄົວ ເຂົາເຈົ້າກໍຕ້ອງເຮັດ ຫາຢູ່ຫາກິນເຂົາເຈົ້າ. ຊິໃຫ້ມາເຮັດ ເຂົາເຮັດຟຣີເບິ່ງແມ້ ລູກເມຍໃຜຊິລ້ຽງໃຫ້ເຂົາເຈົ້າ. ຄິດໄປຄິດມາເພິ່ນວ່າ ເອີ ແມ່ນຄວາມອາຈານ ໄດ້ຍ້ອນແຕ່ຂ້ານ້ອຍບໍ່ໄດ້ເປັນຊ່າງ. ບໍ່ຄືໄອ້ໂຈໄອ້ເນນໃດ ໄອ້ໂຈໄອ້ເນນອາໄສພໍ່ອອກແມ່ອອກມາຖວາຍຈະຕຸປັດໄຈບິນທະບົງທະບາດ. ເພາະສະນັ້ນກໍຂໍແຈ້ງຂ່າວປ່າວເຕືອນເດີ ມື້ວັນທີ 27 ເນາະ ຢ້ຳແລ້ວຢ້ຳອີກວ່າມາຮ່ວມງານນຳກັນໄດ້ ມາອອກໂຮງທອກໂຮງທານ. ບາງຄົນກໍໄດ້ມາຈອງໂຮງທານໄວ້ແລ້ວ. ຍາຍແມ່ໝີນີ້ຊິເອົາໂຮງທານຫຍັງນະມາເນາະ? ຄົວໝີ່ ຢືມບໍ່ ໝີ່ຢູ່ວັດນີ້ຫຼາຍຢູ່ໃດ໋. ໄອ້ຈົວເຮົາເດ້ ຊິອອກໂຮງທານຫຍັງ? ເອົາຂະໜົມເນາະ ເຮົາເນາະ ຂະໜົມ ໄປບິນທະບາດມາ ບັດນີ້ຊິເກັບລວມເນາະ. ແມ່ນບໍ່? ເອົາບໍ່? ເຮົາແບບເລີ່ມເກັບແຕ່ມື້ອື່ນນີ້ ເຮົາຕ້ອງສາມັກຄີກັນໃດ໋ເນາະ ຄຳເສົາ. ເຮົາເອົາແຕ່ປັດໄຈໄວ້ ຖ້າຈ່າຍຄ່າໂຮງຮຽນ ເອົາປັດໄຈ ເອົາມື້ອື່ນນີ້ ເຮົາໄປບິນທະບາດມາປຶບ ເອົາເຂົ້າເປັນຄັງໃຫ້ໝົດ ຮອດມື້ ບໍ່ແມ່ນວ່າຮອດມື້ອັນເອົາຂະໜົມມາແລ້ວ ຖາມວ່າຂະໜົມໄປໃສໝົດ? ໜູກິນ. ໂອ້ ໜູມັນເປັນຕົວໃຫຍ່ປານນັ້ນນະ. ເອົາເກັບໄວ້ໃສເຮີ້ຍ? ຮະ? ຊິເກັບໄວ້ໃສ? ມອບໃຫ້ຈົວດຳບໍ່? ມອບໃຫ້ໃຜ? ຮະ? ໝົດຄືນໃດ ເອົາດີໆເດ້ເວີຍ ບໍ່ຄຸ້ມຄ່າເດ້ເວີຍ. ຮະ? ເອົາໄວ້ໃສ? ຍັງບອກວ່າມອບໃຫ້ຈົວບຸນນຳກັບຈົວສັນຕິ ພາກັນກິນຈົນອີ່ມ. ມອບໃຫ້ໃຜເຮີ້ຍ? ຮະ? ເອົາໃຫ້ໃຜໄວ້? ຮະ? ສາລາແກ້ວບໍ່ຄຸ້ມນະ. ເອົາໄວ້ສາງໃຫຍ່ບໍ່? ເອົາໄວ້ ດຽວໃຫ້ຄູບານ້ອຍຈັດການເນາະ. ເຮັດເຕາະໄວ້ ເຮັດໃສ່ຖັງໃຫຍ່ໆໄວ້ ພໍ່ອອກແມ່ອອກມາຮ່ວມບຸນນະ. ເອົາເດີແມ່ອອກເດີ ຂະໜົມນີ້ອາຈານລິນ ອາຈານບົວໄລ ຄູບານ້ອຍ ໄອ້ໂຈ ໄອ້ເນນ ສວດໃຫ້ລະໃດ໋. ຜູ້ໃດກິນອັນນີ້ຈະໄດ້ມັ່ງໄດ້ມີ ໄດ້ລ່ຳໄດ້ລວຍ. ກິນ ຜູ້ໃດກິນນະ ຊິສຸຂະພາບແຂງແຮງ ໂຊກດີລ່ຳລວຍ. ຢ້ານບໍ່ ຢ້ານເຂົາບໍ່ກິນນະເນາະ. ເສັດຮຽບຮ້ອຍກໍເພື່ອພໍ່ອອກແມ່ອອກວ່າ ໂອ້ ກິນແລ້ວເບິ່ງເນາະ ວ່າ ກະເວົ້າເສີມບາລະມີຫັ້ນແຫຼະ ຂະໜົມນີ້ຂະໜົມເປັນຂະໜົມບຸນ ຂະໜົມບາລະມີໃດ໋ ຜູ້ໃດບໍ່ມີໂຊກກິນນີ້ມີໂຊກໃດ໋ ຖ້າກິນແລ້ວກະຖ້າເປັນໄປໄດ້ກະປ້ອນແດ່ນີ້ ເຮັດໄປມາ ຊິບໍ່ໄດ້ເປັນໃນໂຮງທານປ້ອນຕູ້ແລ້ວບັດນີ້ ເນາະ ໄອ້ໂຈນ້ອຍເນາະ ຊິໃຫ້ໄອ້ໂຈປຽກນີ້ແຫຼະເຝົ້ານະ ຖ້າຜູ້ອື່ນເຝົ້າກໍໜ້າຕາບໍ່ໃຫ້ ຂະໜົມພ້ອມ ໄອ້ໂຈນ້ອຍມັດແຂນໃຫ້ພ້ອມ ໄອເດຍດີຢູ່ນະ ໂອ້ ຊິມີຊ່ອງທາງຫາປັດໄຈສ້າງວັດນຳກັນລະ ຈັ່ງໃດກະຢ່າ ມື້ອື່ນນີ້ເລີ່ມເກັບໄວ້ເດີ ມາລວບລວມນຳກັນໃດ໋ ເຮົາຊິໃຊ້ ມື້ນັ້ນເຮົາກໍຊິເຮັດເປັນໂຕະໂຮງທານເຮົາພິເສດ ບາງທີກໍຊິມາໄວ້ແຖວນີ້ລະ ໂຕະໂຮງທານເຮົານະເນາະ ວ່າໄອ້ໂຈນ້ອຍ ໃຫ້ໄອ້ໂຈດຳມັດແຂນ ໂຈດຳອວຍພອນດີໆເດ້ ອວຍພອນຜິດນີ້ແມ່ອອກຈົກຖົງຄືນນະເວີຍ ເພາະສະນັ້ນແລ້ວກໍມື້ອື່ນເດີ ແຜ່ເມດຕາພ້ອມໆກັນເຮົາ ສັບເພສັດຕາ ສັດຕາ ໂຫນຕຸ ອະເວລາ ໂສກາ ຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຸກຂະປັດຕາ ຈະ ນິທຸກຂະ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ ພຸດໂທ ທຳໂມ ສັງໂຄ ອະນຸໂມທະນານຳບຸນນຳອົກຕົນຍາດໂຍມເດີ. ຈະເລີນພອນໂຍມພໍ່ໂຍມແມ່ໂຍມພີ່ເນາະ ຟັງຢູ່ທາງໃດກໍອະນຸໂມທະນາບຸນເດີ. ຕອນນີ້ ຍາດຕິທຳຍາດໂຍມທ່ານໃດຢາກຈະຮ່ວມບຸນເປັນເຈົ້າພາບ ເຈົ້າສັດທາຮ່ວມສ້າງຮ່ວມສາວັດ ກໍສາມາດຮ່ວມໄດ້ຕະຫຼອດເນາະ. ເປັນເຈົ້າພາບເສົາ ເຈົ້າພາບເສົາ ຮ່ວມບຸນເຈົ້າພາບຍອດຊໍ່ຟົງຊໍ່ຟ້າ ຫຼືວ່າຕາມກຳລັງສັດທາເນາະ. ມື້ວັນທີ 27 ນະ ຫຼືວ່າຖ້າພາສາໄທຮຽກວ່າວັນທີ 27 ເນາະ. ສາທຸ ສາທຸ. ພະອາຈານຂໍອະນຸຍາດປິດໄລຟ໌ກັນນີ້ກັນເດີ. ນອນຫຼັບຝັນດີ ໂຊກດີ ລ່ຳລວຍ ສຸຂະພາບແຂງແຮງເດີ.